ເຄ ໄປອີກ ນີ້ ອັນຂອງທາງເຮົາທີ່ກິນເຂົ້າສາມັກຄີກັນເນາະ ຍາດຕິພີ່ນ້ອງຂອງທາງເຮົາເນາະ ຊ່ວຍກັນ ກິນຫຼາຍຄົນມັນຈັ່ງແຊບເນາະ. ຮອບແລກເນາະພີ່ນ້ອງ ໃກ້ຊິສຸດແລ້ວເນາະ ນີ້ຫຼາຍ ກາບທັກທາຍສະບາຍດີເນາະ ຕອນນີ້ແມ່ນທຸກຄົນກໍຄືຢູ່ຊ່ອງນ້ອງດີສາວລາວເນາະ ພໍ່ແມ່ພີ່ນ້ອງ. ມື້ນີ້ແມ່ນນ້ອງດີກໍຊິມາຖ່າຍຄລິບເນາະ ອັບເດດນະ ຊ່ວງນີ້ແມ່ນຮອດຊ່ວງລະດູການທີ່ເຮົາສັກໄຮ່ ຫຼືວ່າປູກເຂົ້າເນາະ ພໍ່ແມ່ພີ່ນ້ອງ. ດຽວມາເບິ່ງພາບບັນຍາກາດວ່າມັນຊິເປັນຈັ່ງໃດເນາະ ເພາະວ່າຕອນນີ້ແມ່ນ້ອງດີກໍຄືເປີດຄລິບຕອນທ່ຽງໆ ຕອນເຊົ້າແມ່ນ້ອງດີກໍບໍ່ໄດ້ເປີດ ເພາະວ່າຕອນນີ້ແມ່ນ້ອງດີຫາກະຊື້ມາແຕ່ຊື້ຂອງກິນເນາະ ແລ້ວກະຕອນນີ້ກະຄືໄດ້ພັກຜ່ອນທ່ຽງແລ້ວ ດຽວນ້ອງດີຊິເອົາພາບບັນຍາກາດເນາະ ທີ່ເຮົາເຮັດວຽກ ໃຫ້ພີ່ໆ FC ໄດ້ຕິດຕາມຮັບຊົມນຳກັນເນາະ ພໍ່ແມ່ພີ່ນ້ອງ. ກະຄືມີຫຼາຍໆຄົນມາຊ່ວຍກັນເນາະ ເຮັດຊ່ວຍກັນເນາະ ພໍ່ແມ່ພີ່ນ້ອງ. ຕອນນີ້ແມ່ນເຂົາເຈົ້າກະ ຕອນທີ່ເຮັດກິນ ຕອນທີ່ເຮັດສົ້ມຕຳກິນນີ້ແມ່ນນ້ອງດີກະຄືບໍ່ໄດ້ຖ່າຍເນາະ ພໍ່ແມ່ພີ່ນ້ອງ. ດຽວນ້ອງດີຊິໃຫ້ເບິ່ງພາບບັນຍາກາດກ່ອນ. ນີ້ທາງພຸ້ນແມ່ນຈຸນ້າບ່າວນ້ອງດີກໍຄືເຕັມຢູ່ຄົວກິນເນາະ ກໍຄືເຮັດລາບປາ ຄືນ້ອງດີໄປຊື້ປານິນຕະກີ້ນີ້ເນາະ ພໍ່ແມ່ພີ່ນ້ອງ ແລ້ວກະເຂົາເຈົ້າກໍກິນສົ້ມຕຳພຸ້ນ ມີສອງ ທາງພຸ້ນນີ້ ທາງພຸ້ນກໍເປັນເດັກໆເນາະ ນີ້ກໍຈະປະມານນີ້ເນາະ ແຕ່ນ້ອງດີຫັ້ນບໍ່ຢາກປານໃດເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຈະເປັນແກງ ແກງໝີ່ ໂອ້ ກຳລັງຟົດເລີຍ ແຕ່ວ່ານ້ອງດີຫັ້ນບໍ່ເປີດເນາະ ມັນຮ້ອນ. ນີ້ກໍຈະປະມານນີ້ ນີ້ທາງນີ້ແມ່ນເຂົາເຈົ້າກຳລັງກິນ ກຳລັງກິນອີ່ຫຍັງເກາະ ຕຳໝາກຫຸ່ງ ນີ້ ໝາກບັນອັນຫຍັງລະ? ໂອເຄ ໄປກິນ ນີ້ ພາບບັນຍາກາດ ພໍ່ແມ່ພີ່ນ້ອງ ຍາມທ່ຽງໆເນາະ ກິນຫຍັງກະແຊບ ກິນຫຼາຍຄົນເນາະ. ຖ່າຍຄົນຫຼໍ່ ຜູ້ບ່າວ ຕ້ອງວ່າຄົນຫຼໍ່ລະ ນີ້ຄົນຫຼໍ່ທາງນີ້ ນີ້ ນີ້ກໍຄືພາບບັນຍາກາດເນາະ ທີມງານຂອງທາງເຮົາທີ່ ພາບບັນຍາກາດທາງເຮົາໄດ້ກິນສົ້ມຕຳຍາມທ່ຽງເນາະ ພໍ່ແມ່ພີ່ນ້ອງ ກໍຈະປະມານນີ້. ໂດຍສະເພາະໜາວລະມາໃຈຫາຍຕົວເອງ ໜາວຕື້ຕະເບະເກີເນາະ ຍັດນີ້ ເຫັນບໍ່? ໜ້າບວກ ໄມ່ທູ ໄອ້ວ່າຕົວໄປລຳເນາະ ກໍຈະປະມານນີ້ເນາະ ພໍ່ແມ່ພີ່ນ້ອງ. ດຽວຈັກໜ້ອຍແມ່ນ້ອງດີກໍຊິຖ່າຍໃຫ້ເບິ່ງພາບບັນຍາກາດທີ່ເຮົາໄດ້ເຮັດວຽກເນາະ ພໍ່ແມ່ພີ່ນ້ອງ ວ່າເຂົາເຈົ້າເຮັດແບບໃດເນາະ ພໍ່ແມ່ພີ່ນ້ອງ. ມາ ພໍ່ແມ່ພີ່ນ້ອງ ຕອນນີ້ແມ່ນຮອດພາບບັນຍາກາດທີ່ເຮົາກິນເຂົ້າເນາະ ພໍ່ແມ່ພີ່ນ້ອງ. ນີ້ກໍຈະປະມານນີ້ນະ ນີ້ຈະເປັນຜາຍາວເລີຍພຸ້ນເນາະ ທີມງານຂອງເຮົາໄດ້ກິນເຂົ້າມື້ນີ້ ມີລາບປາ ຕົ້ມ ແກງໝາກໝີ່ ຫຼືວ່າຄົນໄທຈະເອີ້ນວ່າແກງຂະໜຸນເນາະ ແລ້ວກະແກງປາ. ອັນນີ້ກໍຄືກິນຫຼາຍຄົນເນາະ ມັນຈັ່ງມ່ວນ. ນີ້ຈະເປັນຜາຍາວເລີຍ. ເລີ່ມເລີຍ ກິນເຂົ້າ. ນີ້ ນ້ອງດີກໍຊິຖ່າຍພາບບັນຍາກາດແບບນີ້ທຸກໆປີເນາະ ພໍ່ແມ່ພີ່ນ້ອງ ກໍຄືກິນເຂົ້າສາມັກຄີກັນເນາະ ຍາດຕິພີ່ນ້ອງຂອງທາງເຮົາເນາະ ຊ່ວຍກັນ ກິນຫຼາຍຄົນມັນຈັ່ງແຊບເນາະ. ເອົາມາໄວ້ລະ ເອົາມາໃໝ່ລະ ເຈົ້າມາ ເຈົ້າມາ ເອົານະ ຈ້າຍາມເອີຍ ຈ້າປາໄຊເດີ ມາເດີ ພໍ່ແມ່ພີ່ນ້ອງເນາະ ມາກິນເຂົ້າສາມັກຄີນຳກັນເນາະ ກັບນ້ອງດີສາວລາວເນາະ. ກໍຄືມື້ນີ້ພາບບັນຍາກາດຕອນທ່ຽງໆ ມື້ນີ້ແມ່ນເຮົາກໍຊິໄດ້ກິນເຂົ້າທ່ຽງ ຕອນນີ້ແມ່ນກະຕອນທ່ຽງແລ້ວເນາະ ບ່າຍ. ພາບບັນຍາກາດແດດຮ້ອນມື້ນີ້. ນີ້ຜູ້ນ້ອຍໆເຮັດວຽກເກັ່ງໆ ຕາກແດດຕາກຝົນໄດ້. ພໍດີໜຶ່ງໂມງນະ ຈາລຸນ. ມາ ພໍ່ແມ່ພີ່ນ້ອງ ຕອນນີ້ທີມງານຂອງທາງເຮົາເນາະ ພໍ່ແມ່ພີ່ນ້ອງ ຫຼັງຈາກທີ່ເຮົາກິນເຂົ້າເສັດເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ ເຮົາກໍໄດ້ປະຈຳການແລ້ວບັດນີ້ເນາະ ກໍຄືຊິໄປສັກໄຮ່ໂດຍວິທີເອົາສຽມ. ແຕ່ວ່າມື້ເຊົ້າຫັ້ນເຂົາເຈົ້າກໍຊິເອົາໄມ້ມາສັກຄືສະໄໝບູຮານເນາະ ແຕ່ວ່າອັນນີ້ດິນມັນກໍເລີ່ມແຂງແລ້ວ ຝົນບໍ່ຕົກເນາະ ເຮົາກໍໄດ້ເອົາສຽມ. ດຽວນ້ອງດີຊິຖ່າຍອັບເດດພາບບັນຍາກາດເບິ່ງຈັກໜ່ອຍເນາະ ພໍ່ແມ່ພີ່ນ້ອງ. ດຽວເຮົາເບິ່ງພາບບັນຍາກາດເນາະ ການສັກໄຮ່ຂອງທາງເຮົາເນາະ ພໍ່ແມ່ພີ່ນ້ອງ. ອັນນີ້ແຖວນີ້ແມ່ນເຂົາເຈົ້າກໍຊິສັກດ້ວຍໄມ້ ພໍ່ແມ່ພີ່ນ້ອງ ທີ່ບໍ່ແມ່ນສຽມເນາະ. ແຕ່ວ່າຕອນນີ້ດິນກໍເລີ່ມແຂງແລ້ວເນາະ ເນື່ອງຈາກວ່າມັນຝົນ ເອີຍ ມັນແດດເນາະ ພໍ່ແມ່ພີ່ນ້ອງ ເພິ່ນກໍເລີຍຊິເອົາສຽມເນາະ ພໍ່ແມ່ພີ່ນ້ອງ. ນີ້ກໍຈະປະມານນີ້. ເຮົາຈະສັບເນາະ ສັບແລ້ວກະ ຫຼັງຈາກທີ່ເຮົາສັບແລ້ວ ເຮົາກະປ້ອນເຂົ້າເນາະ ປະມານ 5 ແມັດເນາະ ພໍ່ແມ່ພີ່ນ້ອງ 5-6 ແມັດໄດ້ເນາະ ພໍ່ແມ່ພີ່ນ້ອງ ເພື່ອທີ່ແບບວ່າໃຫ້ມັນສະເໝີກັນ. ແຕ່ວ່າເຮົາກໍບໍ່ໄດ້ນັບບໍ່ໄດ້ຫຍັງເດ້ ແຕ່ວ່າເຮົາຈະກະເອົາເນາະ ວ່າປະມານເທົ່າໃດເທົ່າໃດເນາະ. ນີ້ພໍ່ແມ່ພີ່ນ້ອງກໍຈະປະມານນີ້ເນາະ ເພິ່ນກໍຊິເຮັດໄວໆເນາະ ພໍ່ແມ່ພີ່ນ້ອງ. ນີ້ ເຫັນບໍ່ ຫຼັງຈາກເຮົາທີ່ສັບແລ້ວກະ ເຮົາກໍປ້ອນເຂົ້າ. ນີ້ຜູ້ນ້ອຍໆນີ້ກໍເຮັດເກັ່ງໆເນາະ ພໍ່ແມ່ພີ່ນ້ອງ ເຮັດວຽກຕັ້ງແຕ່ນ້ອຍໆ. ນີ້ທີມງານຂອງທາງເຮົາກໍຈະປະມານນີ້ເນາະ ພໍ່ແມ່ພີ່ນ້ອງ. ນີ້ເຮົາກໍເຮັດທຸກວິທີທາງນີ້ແຫຼະເນາະ ພໍ່ແມ່ພີ່ນ້ອງ ກວ່າເຮົາຊິໄດ້ກິນເຂົ້າແຕ່ລະເມັດ ແຕ່ລະຄາບ ແຕ່ລະຕິບກໍບໍ່ແມ່ນງ່າຍໆເນາະ ຕ້ອງໄດ້ຜ່ານຂັ້ນຕອນຫຼາຍໆຂັ້ນຕອນເນາະ ບໍ່ຈັກແດດຈັກຫຍັງ ເຮົາກໍຕ້ອງໄດ້ເຮັດເນາະ ເຮົາພັກບໍ່ໄດ້ເນາະ ເພາະວ່າອັນນີ້ກໍຄືອາຊີບຫຼັກໆຂອງທາງເຮົາເນາະ ພໍ່ແມ່ພີ່ນ້ອງ. ນີ້ກໍຈະປະມານນີ້ ເຮົາກໍຊິເອົາເຮັດເປັນສາຍເປັນແຖວປະມານນີ້ເລີຍ. ບ່ອນໃດມັນຫ່າງນີ້ ເຂົາເຈົ້າກໍຊິຫຍັບເຂົ້າມາ ຂະຫຍັບຂະຫຍາຍໄປ. ກໍຈະບໍ່ມີ ອາດຈະບໍ່ມີການແບບວ່າແທກໄລຍະສ່ຳໃດ ຫ່າງສ່ຳໃດນະ ແຕ່ວ່າເຮົາຈະກະເຮົາປະມານເອົາເນາະ. ຄວາມສຸກຂອງເຮົາກໍຄືໄດ້ຟັງວິທະຍຸພ້ອມເນາະ ຟັງເພງພ້ອມ ກໍຈະປະມານນີ້. ນີ້ພໍ່ແມ່ພີ່ນ້ອງ ຕອນນີ້ກໍໄດ້ເຄິ່ງທາງຂອງລອບແລກແລ້ວເນາະ ພໍ່ແມ່ພີ່ນ້ອງ ໃກ້ຊິສຸດແລ້ວເນາະ. ນີ້ຫຼາຍຄົນເນາະ ເຮັດມັນຈັ່ງມ່ວນເນາະ ຖ້າເຮົາເຮັດຜູ້ດຽວ ໂອ້ຍ ພໍ່ແມ່ພີ່ນ້ອງເອີຍ ເພື່ອຊິແລ້ວເນາະ ບໍ່ແມ່ນງ່າຍໆເລີຍ. ອັນນີ້ເຮັດຄືວ່າງ່າຍໄວ ແຕ່ວ່າຫັ້ນແຫຼະ ມັນຫຼາຍມືເນາະ ຫຼາຍຄົນ ມັນກໍຊິແລ້ວໄວ ກໍຊິໄວແດ່ເນາະ. ອັນນີ້ກໍຄືຍາດຕິພີ່ນ້ອງຂອງທາງເຮົາຊ່ວຍກັນເນາະ ຄົນລະເລັກຄົນລະນ້ອຍ. ອັນນີ້ແມ່ນ້ອງດີກໍຄືຖ່າຍໃຫ້ພີ່ໆ FC ໄດ້ຕິດຕາມຮັບຊົມເນາະ ເພາະວ່າບາງພາບບາງບັນຍາກາດເນາະ ເພິ່ນກໍອາດຊິບໍ່ຄ່ອຍໄດ້ເຫັນ ແລ້ວກໍບໍ່ຄ່ອຍໄດ້ມີເນາະ ໃຫ້ເພິ່ນໄດ້ຕິດຕາມເນາະ ເພາະວ່າຊ່ວງສະໄໝແຕ່ກີ້ເນາະ ແຕ່ສະໄໝລຸ້ນພໍ່ລຸ້ນແມ່ ປູ່ຍ່າຕາຍາຍ ເພິ່ນອາດກໍຊິເຄີຍເຫັນແດ່ເນາະ ເພິ່ນກໍໄດ້ຄິດຮອດພາບບັນຍາກາດນີ້ ນ້ອງດີກໍເລີຍມີໂອກາດໄດ້ຖ່າຍທອດໃຫ້ພີ່ໆ FC ໄດ້ຕິດຕາມຮັບຊົມເນາະ. ເພິ່ນທີ່ຢູ່ບ້ານໄກ ຫຼືບ້ານໄກທີ່ບໍ່ສາມາດໄດ້ຮັບຊົມພາບບັນຍາກາດແບບວ່າເຕັມໆ ຫຼືວ່າສົດໆ ຄືນ້ອງດີເລີຍເນາະ. ນີ້ກໍຈະປະມານນີ້ເນາະ. ອັນນີ້ກໍຄືວຽກງານຂອງພວກເຮົາກໍຈະປະມານນີ້ເນາະ. ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ. ແລ້ວກໍຊິໄປຕໍ່ໝ່ອງໃໝ່ບັດນີ້ນີ້ເນາະ ຫຼາຍຄົນກໍຈະປະມານນີ້ເນາະ ແປັບດຽວແລ້ວເນາະ. ອັນນີ້ຍັງບໍ່ໄດ້ຮອດເຄິ່ງໜຶ່ງຂອງໄຮ່ນ້ອງດີເລີຍ ກໍຄືຫາກໍໄດ້ແຖວນີ້ ປະມານນີ້ເນາະ. ແຕ່ວ່າໄຮ່ນ້ອງດີພຸ້ນ ພຸ້ນຮອດພຸ້ນ ຜູ້ອັນຕູບນ້ອງດີແມ່ນອັນນັ້ນຢູ່ຫວ່າງກາງເດ້ນະ ແຕ່ວ່າເຮົາອັນສັກໄຮ່ກໍຈະຫາກໍປະມານນີ້. ນີ້ ຫຼັງຈາກບັນຍາກາດທີ່ເຮົາໄດ້ພັກຜ່ອນໄດ້ສັກພັກໜຶ່ງເນາະ ພໍ່ແມ່ພີ່ນ້ອງ ຕອນນີ້ແມ່ນເຮົາກໍໄດ້ເລີ່ມຕໍ່ເນາະ ພໍ່ແມ່ພີ່ນ້ອງ. ພຸ້ນ ນີ້ ດຽວນ້ອງດີກໍຊິຖ່າຍເບິ່ງບັນຍາກາດໃຫ້ຍາວໆ ໃຫ້ພີ່ໃຫ້ນ້ອງເພິ່ນໄດ້ຮັບຊົມນຳກັນເນາະ ພໍ່ແມ່ພີ່ນ້ອງ. ກິນນ້ຳກິນໃນ ມື້ກີ້ນີ້ແມ່ນພັກຜ່ອນໜ້ອຍໜຶ່ງ ແຕ່ຍັງບໍ່ໄດ້ກິນນ້ຳເນາະ. ຕອນນີ້ແມ່ນໃຜຢາກກິນນ້ຳກໍສາມາດໄປກິນນ້ຳກ່ອນ. ໂອ້ ນ້ຳກໍຢູ່ພຸ້ນນີ້. ໂອ້ ຟ້າຝົນກໍບໍ່ໄດ້ຫຍິບໃຫ້ເຮົານີ້ຈັກໜ້ອຍເນາະ ໃຫ້ແບບວ່າແດດ ອັນນີ້ກໍຄືແດດ ແດດແບບແດດອະ ແດດແບບບ່ອນ ຟັງວິທະຍຸຂອງພ້ອມ ບັນຍາກາດກິນນ້ຳສວຍ. ນ້ອງດີກໍຊິເປັນຕາກ້ອງເນາະ. ຕໍ່ຄິວກິນນ້ຳແລ້ວບັດນີ້. ມື້ໃດທີ່ແບບວ່າຝົນຕົກເນາະ ທີ່ເຂົາເຈົ້າສັກເປັນໄມ້ຫັ້ນນະ ແບບເປັນຮູເປັນຮູ ແລ້ວເຮົາປ້ອນເຂົ້າໃສ່ຫັ້ນນະ. ດຽວມື້ໜ້ານ້ອງດີຊິຖ່າຍໃຫ້ເບິ່ງເນາະ ພໍ່ແມ່ພີ່ນ້ອງ. ນີ້ຢູ່ໄຮ່ເຮົາ ພໍ່ແມ່ພີ່ນ້ອງ ນີ້ເຮົາກໍຊິປູກຜັກບົວ ນີ້ ອັນນີ້ກໍຄືຜັກບົວເນາະ ບໍ່ຮູ້ວ່າມັນຊິເປັນຫຼືບໍ່ເນາະ ພໍ່ແມ່ພີ່ນ້ອງ. ແລ້ວກໍມີໝາກເຜັດພຸ້ນ ຢູ່ປະມານພຸ້ນ ຢູ່ໄຮ່ເຮົາ ເຮົາກໍຊິປູກຫຼາຍໆຢ່າງ. ດຽວມາເບິ່ງຕອນທີ່ແບບຜົນຜະລິດມັນອອກມາເນາະ ພໍ່ແມ່ພີ່ນ້ອງ ວ່າມັນຊິມີຫຍັງແດ່. ປູກຕອກປູກແຕງ ແຕ່ວ່າບາງທີມັນກໍຍັງບໍ່ໄດ້ອອກ. ນີ້ ນີ້ ແຕງ ແຕງຂອງເຮົານີ້ ແລ້ວກໍໝາກເຜັດເນາະ ພໍ່ແມ່ພີ່ນ້ອງ. ນີ້ ຖ້າມັນຝົນຕົກມັນກໍຂຶ້ນເນາະ ແຕ່ວ່າຖ້າຝົນບໍ່ຕົກກໍຄືຕາຍ. ອັນນີ້ກໍຄືກະທ່ອມຂອງທາງເຮົາ ກໍຈະປະມານນີ້ ພໍ່ແມ່ພີ່ນ້ອງ. ນີ້ ພຸ້ນເຂົາເຈົ້າກໍມາແລ້ວ ພໍ່ແມ່ພີ່ນ້ອງ ພຸ້ນເນາະ. ອັນນີ້ກໍຄືພາບບັນຍາກາດເນາະ ຂອງທາງເຮົາມື້ນີ້. ເຮົາຕ້ອງໄດ້ເສຍຫຍ້ານີ້ເພື່ອຊິແລ້ວນີ້ ພໍ່ແມ່ພີ່ນ້ອງ. ບໍ່ຮູ້ ນ້ອງດີກໍຖ້າແບບວ່າບໍ່ມີເວລາເນາະ ກໍຄືມາຖ່າຍແມ່ນ ນ້ອງດີກໍຊິຖ່າຍແບບສັ້ນໆ ລຽວໆ ເພາະໃຫ້ພີ່ໆ FC ໄດ້ຫາຍຄິດຮອດ ຫຼືວ່າອັບເດດໃຫ້ພີ່ FC ວ່າເຮົາເຮັດຫຍັງແດ່ ການໄດ້ເຮັດໄຮ່ເນາະ ພີ່ນ້ອງນີ້. ໂອ້ ພຸ້ນ ຕອນນີ້ແມ່ນພາບບັນຍາກາດເນາະ ຕອນ 3 ໂມງແລງເນາະ ພີ່ນ້ອງ. ວິ ຈູດາວິ ບຸຍວ່າມາຈູ ກໍຈະປະມານນີ້ ໄຮ່ຂອງເຮົາ. ອັນນີ້ຈະເປັນນານຜັກເນາະ ທີ່ເຮົາຂຸດເນາະ ເຮົາກໍຊິເຮັດນານຜັກຢູ່ນີ້. ນີ້ຫົວສີໄຄກໍມີຢູ່ນີ້ ອັນນີ້ກໍຈະເປັນຫົວສີໄຄ ຄົນໄທເອີ້ນຕະໄຄເນາະ ເຮົາກໍຊິປູກໄວ້ເພື່ອໄດ້ກິນ. ອັນນີ້ແນ່ ນີ້ ດຽວນ້ອງດີຊິໃຫ້ເບິ່ງພັນເຂົ້າທີ່ເຮົາປູກມັນເປັນຈັ່ງໃດເນາະ ພີ່ນ້ອງ. ນີ້ ກໍຈະປະມານນີ້ ມັນຈະເປັນເມັດທີ່ແບບອວບໆ ນີ້ ໂຟກັສຢູ່ບໍ່ວະ? ນີ້ເຫັນບໍ່? ເມັດມັນ ເມັດເຂົ້າກໍຈະປະມານນີ້ເນາະ. ເຮົາປູກເຂົ້າ ເຮົາກໍຊິແບ່ງກັນແຕ່ລະກະຍັງ ແຕ່ລະກະຍັງຄົນລະໜ້ອຍ ຄົນລະໜ້ອຍ ຄົນລະໜ້ອຍເນາະ. ນີ້ເຮົາກໍຊິເກັບເຂົ້າເອົາໄວ້ນຳກັນເນາະ ແລ້ວກໍແຍກຍ້າຍເມືອ ພໍ່ແມ່ພີ່ນ້ອງ. ຕອນນີ້ແມ່ນແລງແລ້ວ ເຮົາກໍຊິເມືອ.